ສະບາຍດີເນາະທຸກຄົນເນາະ ໃຜເນາະໄດ້ອິ້ວໝາກຂາວແດ່ເນາະ ເພາະວ່າສ່ຽວຂ້ອຍອາເມລິກາໂທມາວ່າ ກາເຟຊອງບ້ານເຮົານີ້ມັນມີແຕ່ 5000 ກີບເນາະ ແຕ່ວ່າຢູ່ສະຫະລັດອາເມລິການີ້ຊອງໜຶ່ງ 2 ຫຼຽນ ມັນຖືກຊອງໜຶ່ງປະມານ 50 ພັນເນາະ. ເພິ່ນວ່າໝາກຂາວນີ້ປີນີ້ນີ້ຕ່ຳສຸດ 150,000 ມັນຊິຂຶ້ນບາງເທື່ອ 200,000 ກໍມີ ເພາະວ່າມັນມີປະເທດໜຶ່ງທີ່ວ່າຕາຍເບິດເນາະ ກາເຟເຂົາຕາຍເບິດເນາະ. ຖືວ່າໝາກຂາວນີ້ປີນີ້ນີ້ບໍ່ທຳມະດາເນາະ ຕ່ຳສຸດ 150,000 ເຂົາໃສ່ກັນ 120,000 ແຕ່ຊ່ວງເດືອນ 8 ກໍໃສ່ກັນ 120,000 ເນາະ. ຖືວ່າຜູ້ໃດມີໝາກຂາວນີ້ກໍກົດໄລກົດແຊຕໍ່ໄປ ເພາະວ່າຊ່ວງນີ້ໃຜມີໝາກຂາວກໍຄືເວົ້າແລ້ວເນາະ. ໂອ້ ໝາກກາເຟມື້ນີ້ກໍໂລໜຶ່ງ 23,000 ນະພີ່ນ້ອງເນາະ 23,000. ສ່ຽວຂ້ອຍຢູ່ອາເມລິກາພີ່ນ້ອງ ໃຜກໍບໍ່ຈັກດອກ ບໍ່ບອກດອກວ່າແມ່ນໃຜ. ເຂົາກິນກາເຟຄູ່ມື້ ກິນມື້ລະ 2 ຫຼຽນກາເຟ ແຕ່ວ່າບ້ານເຮົານີ້ ຊອງກາເຟບ້ານເຮົານີ້ຊອງໜຶ່ງ 5000 ແຕ່ບ້ານເຂົານີ້ 2 ຫຼຽນ. ປາດໂທ້ ຄືມາແພງແທ້ເນາະ 2 ຫຼຽນ ມາຖືກ 50 ພັນຊອງໜຶ່ງ. ໂອ້ ເປັນຕາຢ້ານແທ້ເນາະ. ນີ້ເນາະ ກາເຟໝາກຂາວເຮົາເຮັດ ເຂົາກໍຍັງຊິສີອີກໄດ໋ນີ້. ເວລາເຂົາຊື້ໝາກຂາວນຳເຮົາໄປ ເຂົາສີອີກໄດ໋ ເຂົາຊິໄປສົ່ງໄປຢູ່ຕ່າງປະເທດເດ້ ເຂົາສີເອົາໝາກຫຼອນໄປ ເພາະວ່າກາເຟໝາກຂາວເປັນກາເຟທີ່ວ່າເຮົາຕາກແຫ້ງນະ ມັນເປັນກາເຟຫອມ ເຂົາຈະສີເອົາໝາກຫຼອນໄປອີກ ເປັນກາເຟທີ່ສົມບູນບາດນີ້ເນາະ.